ກໍຄັ້ງທີ່ກ່າວກັນວ່າ ປູຊານີ້ມີຫຼາຍແຫ່ງ ເຊັ່ນໃນເຕມິຍະຊາດົກວ່າ ປູຊາໂກ ລະພະເຕ ປູຊາວັດຖະໂກ ປະຕິວັດຖະນັງ ປູຊາຈະ ປູຊະນີຍານັງ ເອຕະມັງຄະລະມຸດຕະມັງ. ການບູຊາຜູ້ທີ່ຄວນບູຊາເປັນມົງຄົນອັນສູງສຸດ ດັ່ງນີ້. ອັນໜຶ່ງ ຊື່ວ່າໄດ້ຂົນຂວາຍໃນກິດອັນປາສະຈາກໂທດຄວາມເດືອດຮ້ອນ. ແກ້ວປະທະມະລັດ ເຮືອງລະຕາ ແກ້ວທິດາງາມພົນຄົງ ແກ້ວປະພາດມີແສງເຮືອງຮຸ່ງ ແກ້ວມະນີພົງລັດສະໝີ ແກ້ວເພັດພົນມີຂາມາ ແກ້ວວະຊິລະຫະລະກາພາ ແກ້ວມຸກຕາງາມສອຍສົດ ເງິນຄຳສົດເຫຼືອຫຼາຍກໍຈົ່ງຕົກລົງມາຢ່າຍັງຍາດ ເດຍລະດາດເຕັມບ້ານເຕັມເຮືອນຂອງທ່ານເຈົ້າມູນລະສັດທາ ອັນມີພໍ່ເຮືອນ ແລະ ແມ່ເຮືອນເປັນເຄົ້າ ກັບທັງກໍຢ່າໃຫ້ພວກທ່ານທຸກໂສກເສົ້າຍາກ ໃຫ້ເປັນໃຈສັ່ງຈັກເທື່ອແດ່ຂໍຂ້າເທີນ. ໝົດທຸກຜູ້ທຸກຄົນນັ້ນແລກໍຂ້າເທີນ. ອີກປະການໜຶ່ງ, ພວກຂ້ານ້ອຍທັງຫຼາຍ ຂໍອຸທິດກຸສົນຜົນທານສ່ວນນີ້ໄປໃຫ້ແກ່ດວງວິນຍານທີ່ໄດ້ກ່າວນາມໝົດທຸກຜູ້ທຸກຄົນ ທຸກຕົນທຸກອົງແລກໍຂ້າເທີນ. ສຸທິນນັງ ວັດຕະເມ ທານັງ ທານັງເມ ປະລິສຸດທັງ ອາສາວະຂະຍາວະຫັງ ໂຫຕຸ ອະນາຄະເຕກາເລ ອິເມຫິຍັງ ກະປິຍັນຕັງ ອາຍານັງ ເທມະ ສາ